ກຳລັງກຽມເພື່ອຈະອອກເດີນທາງໄປກ່ຽວເຂົ້າ. ມື້ນີ້ເພິ່ນຊິໄປລົງນາຜູ້ໃດ ດຽວເຮົາຕິດຕາມເບິ່ງອີກເທື່ອໜຶ່ງ ສຳລັບຄູໂບຕ້າ DC70. ທີມງານຂອງຜູ້ຈັດການບຸນຕາຢູ່ທ່າສະຫວ່າງ ກຳລັງກຽມໃຫ້ສະມາຊິກເອົາລົດອອກທຳການກ່ຽວ. ໂອ້ ໃສ່ກອງກະສອງຊັ້ນພຸ້ນຫວາ. ເອີ ສອງຊັ້ນເດ້ ໂຕນີ້ບໍ່ ເນາະ. ໂອ້ ມີໂຕນ້ອຍ ແລ້ວກະມີໂຕໃຫຍ່ສຸບອີກ. ຢູ່ເຊິ່ງກັນກັບອັນແບັດເຕີຣີໝໍ້ໄຟເລີຍ ສຳລັບກອງກະໄດ້. ເມື່ອຄືນນີ້ຝົນຕົກ ພີ່ນ້ອງເອີຍ ລົດໄຖເພິ່ນເລີຍພັກກ່ອນວ່າຊັ້ນເດ້ ມັນເມືອກໂພດ ກະເລີຍເອົາລົດກ່ຽວລົງ ກຽມກ່ຽວເຂົ້ານາແຊງ. ໂອ້ ຮຽບຮ້ອຍ ສຽງດັງຟັງຊັດ. ແມ່ນຫຍັງ? ໂອ້ ເພິ່ນວ່າໜູແລ່ນລົງຈາກລົດວ່າຊັ້ນຕິ. ເອົາ ຢູ່ໃສ? ໃສ ໃສ? ໂອ້ຍ ໜູໂຕນ້ອຍໆໜຶ່ງ. ເອົາ ຄິດວ່າແມ່ນໜູໃຫຍ່ ໜູນ້ອຍ. ເອົ້າ ບໍ່ຈັກຊິໄປບັດນີ້ ເອົ້າ. ດຽວເຮົາມາເບິ່ງເຕັກນິກການຖອຍເອົາລົດເທຣເລີອອກພີ່ນ້ອງ ລົດລາກເນາະ. ເພິ່ນຈະຖອຍເຂົ້າໄປສຽບມຸມແກ່ສວນຜັກຫັ້ນ. ລະວັງສາຍໄຟແດ່ເດ້. ຈະມີສາຍໄຟໜ້ອຍໜຶ່ງ ກໍຕ້ອງອາດຈະໄດ້ໂຍກ ໂຍກຫຼາຍເທື່ອໜ້ອຍໜຶ່ງ. ເປັນເທຣເລີ ເປັນລົດພ່ວງ ກໍຕ້ອງໄດ້ມີເຕັກນິກໜ້ອຍໜຶ່ງຄືກັນເດ້. ຜູ້ບໍ່ຊ່ຽວຊານນີ້ ໂອ້ຍ ຫຼົງທິດຫຼົງທາງໄປໄລ່ໃໝ່ເລີຍເດ້ນີ້ເນາະ. DC70. ເອົາ ດຽວເຮົາໄປຕິດຕາມອີກເທື່ອໜຶ່ງພີ່ນ້ອງ ວ່າເພິ່ນຈະໄປລົງນາຜູ້ໃດ. ນຳໄປເບິ່ງເຕັກນິກການກ່ຽວ. ພໍດີມື້ຄືນນີ້ຝົນຕົກ. ດຽວໄປເບິ່ງເຕັກນິກການລົງໄຮ່ນາອີກເທື່ອໜຶ່ງ. ແລ່ນຕາມຫຼັງລົດກ່ຽວເຂົ້າມາມື້ກີ້ນີ້ພີ່ນ້ອງເອີຍ. ເພິ່ນກ່ຽວໄປໄດ້ເປັນໄຮ່ແລ້ວ. ແລ່ນຕາມຫຼັງເພິ່ນມາ ແລ່ນຕາມຫຼັງມາແລ້ວ ພໍດີມາເຈີກັບລົດຄູໂບຕ້າປັ່ນເຂົ້າພີ່ນ້ອງ ຢູ່ທາງດ້ານນີ້ພຸ້ນ ຕັບໆໆຢູ່ພຸ້ນ. ລົດປັ່ນເຂົ້າແບບເດີນຕາມເນາະ ກໍເລີຍໄດ້ໄປເບິ່ງວິທີການປັ່ນເຂົ້າຂອງລົດເດີນຕາມຫັ້ນກ່ອນແປັບໜຶ່ງເນາະ ແລ້ວກໍຈັ່ງຄ່ອຍໄດ້ມາຫາ ຄ່ອຍມາຫາລົດກ່ຽວເຂົ້າທາງດ້ານນີ້. ດຽວເຮົາມາເບິ່ງເຕັກນິກການກ່ຽວເຂົ້າ. ເອົາ ຮູ້ສຶກວ່າເພິ່ນກຳລັງສອນພີ່ນ້ອງ ກຳລັງສອນຮຽນວ່າຊັ້ນເຖາະໄປ ຮຽນຂັບ. ເພິ່ນກຳລັງແນະນຳວິທີການໃຊ້ລົດໃຫ້ກັນຢູ່ ສຳລັບລົດກ່ຽວເຂົ້າ. ໂອ້ ເຮົາຕ້ອງໄດ້ຖອຍອອກມາຫ່າງໆກ່ອນພີ່ນ້ອງເອີຍ ບໍ່ໜ້າໄວ້ໃຈໂຊເຟີໃໝ່ພີ່ນ້ອງ. ໂອ້ ເພິ່ນຮຽນໃຫ້ກັນຢູ່. ໂອ້ຍ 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 ຖອຍ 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 ຖອຍ. ເອົາ ມືໃໝ່ ມືໃໝ່ພີ່ນ້ອງ ບໍ່ວ່າກັນ. ໂອ້ ມືໃໝ່ກະມາຝຶກ ກະມາຝຶກຢູ່ກັບໄຮ່ທີ່ວ່າມີຕົ້ນໄມ້ເນາະ. ເພິ່ນກຳລັງຮຽນຂັບວ່າຊັ້ນເຖາະໄປ. ທີມງານດຽວກັນກັບເພິ່ນເອງ ກຳລັງສອນໃຫ້ກັນ ເພື່ອຈະໄດ້ມີໂຊເຟີສຳຮອງແບບນັ້ນນະ. ເອົາ ມີແຕ່ວ່າໃຫ້ລະວັງຕົ້ນໄມ້ແດ່ເທົ່ານັ້ນແຫຼະ. ກະຈຸດເລີ່ມຕົ້ນຂອງແຕ່ລະຄົນກະຈະຢູ່ປະມານນີ້ແຫຼະພີ່ນ້ອງເນາະ ສຳລັບການທີ່ວ່າຝຶກຊ້ອມຂັບລົດຫັ້ນນະ ກະອາດຈະບໍ່ທັນໄດ້ຄ່ອງແຄ້ວເນາະ ອາດຈະທຸລັກທຸເລແດ່ ແຕ່ວ່າກະມີຊ່ຽວຊານຢືນປະກົບຂ້າງໄປນຳ. ເອົາ ດຽວເຮົາລໍເບິ່ງເພິ່ນມາອີກເທື່ອໜຶ່ງ. ກະຄິດວ່າບໍ່ໜ້າຈະ ເອົາ ທັງໜ້າທັງຫຼັງ ເອົາ ໂອ້ ຫົວກຸບທີບເລີຍເພິ່ນທາງນັ້ນ. ເອົາ ກະອາດຈະເປັນຄັ້ງແລກລະພີ່ນ້ອງ ສຳລັບໂຊເຟີຜູ້ນີ້ນະ. ເອົາ ເປັນຈັ່ງໃດ? ບໍ່ໄຫວວ່າຊັ້ນເດ້ ຈັກໜ້ອຍມັນຊິບໍ່ແລ້ວນາ. ເອົາໄປທີລະໜ້ອຍກ່ອນ ກະຊິປະມານນັ້ນມັ້ງ. ອາດຈະບໍ່ທັນໄດ້ກ້າເຮັດຫຼາຍເນາະ ຢາກຊ້າເວລາບໍ ຫຼືຈັ່ງໃດ? ເພາະວ່າບາງເທື່ອຟ້າແຮ່ງມືດຢູ່ ຢ້ານຝົນມາບໍ? ກະອາດຈະໃຊ້ເວລາໜ້ອຍໜຶ່ງ ເທື່ອນີ້ໜ້ອຍໜຶ່ງເນາະ ແລ້ວເທື່ອໜ້າກະຈັ່ງລອງອີກ ອາດຈະປະມານນີ້ມັ້ງ ສຳລັບການຝຶກໃຫ້ກັນ. ກຸ່ມທ້າຍນີ້ຖືວ່າຢືນສູບຢາເສີຍເລີຍພີ່ນ້ອງ ສຳລັບນາຍທ້າຍເຮົາ ເພາະວ່າເຂົ້າມັນບໍ່ໄດ້ໜາແຮງ. ໃຫ້ມັນວິດຕົ້ນໄມ້ນີ້ກ່ອນຊະ ຄັນຊິຝຶກໃຫ້ກັນກະໄດ້. ສຳລັບ DC 70 ຢູ່ຄືເກົ່າພີ່ນ້ອງ ມາຮັບໃຊ້ນຳໄຮ່ນຳນາ. ສ່ວນຫຼາຍເຂດນີ້ກະມີແຕ່ລົດຄູໂບຕ້າລຸ້ນນີ້ແຫຼະພີ່ນ້ອງເອີຍ ລຸ້ນທີ່ວ່າໃຫ້ໃສ່ກະສອບເລີຍຫັ້ນເນາະ. ໂອ້ ນານີ້ເຂົ້າຈຸດນີ້ຢາກບາງໆແຮງຢູ່ ບໍ່ໄດ້ແໜ້ນພໍເທົ່າໃດເນາະ. ສັງເກດເຫັນກະລົດແລ່ນແບບສຳບາຍ ແລ້ວກະສັງເກດເບິ່ງນາຍທ້າຍກະຍັງສູບຢາເສີຍຢູ່ຫັ້ນນະ. ນາຍທ້າຍສູບຢາສຳບາຍເລີຍ ເຂົ້າແບບນີ້ນະ ງານເບົາໆ. ສຳລັບໄອ້ຟາກຝັ່ງເບື້ອງຂ້າງໆກັນກະຄູໂບຕ້າປັ່ນເຂົ້າຄືກັນ ຄວບຄູ່ກັນກັບລົດກ່ຽວໄປເລີຍ ໃນລະດູການນາແຊງ ນາປັງ. ຕອນນີ້ເພິ່ນກຳລັງແບບແນະນຳກັນວິທີກ່ອນເນາະ ໃຫ້ເບິ່ງເປັນຕົວຢ່າງສາກ່ອນ. ເຫັນເພິ່ນຮ້ອງໃສ່ກັນຢູ່ ຈັ່ງຊີ້ຈັ່ງຊັ້ນ ຈັ່ງຊັ້ນຈັ່ງຊີ້ເດີຫັ້ນນະ. ກະຈະຢູ່ປະມານນີ້ພີ່ນ້ອງ ສຳລັບການຝຶກຊ້ອມການກ່ຽວ. ແຕ່ວ່າຜູ້ທີ່ສຳບາຍແມ່ນນາຍທ້າຍທີ່ວ່າເອົາເຂົ້າອອກ ມີໂອກາດໄດ້ພັກຜ່ອນໃນເວລາທີ່ວ່າເຂົາຝຶກໃຫ້ກັນນີ້ແຫຼະວ່າຊັ້ນເນ. ເຂົ້າກະບາງໆຢູ່. ໄປທາງໃດເນາະບາດນີ້ ຫຼືວ່າຊິໄປໄຮ່ນັ້ນອີກບໍ່? ຄິດວ່າໄຮ່ນັ້ນກະອາດຈະແມ່ນຄືກັນເນາະ. ເບິ່ງກ່ອນວ່າເພິ່ນຈະໄປເອົາເຂົ້າລົງບໍ່ ຫຼືວ່າລົງໄປກ່ຽວໄຮ່ນີ້ເລີຍມັ້ງ. ແມ່ນແທ້ເນາະ ລາວໄປລົງ ລາວໄປອ້ອມຂຶ້ນຄັນນາທາງນັ້ນມັນຈັ່ງຕ່ຳ. ອ້ອມມາທາງນີ້. ໂອ້ ໄຮ່ນາພີ່ນ້ອງເອີຍ ຢູ່ເຂດນີ້ນີ້ ເວົ້າອີກເທື່ອໜຶ່ງກະ ມັນໄຮ່ນ້ອຍ ນາເຂດນີ້ນະ. ໂອ້ ເພິ່ນກະແນະນຳໃຫ້ກັນໄປເລື້ອຍເນາະ. ມັນກະອາດຈະເປັນອັນການຍາກແດ່ສຳລັບມືໃໝ່ ແຕ່ວ່າສຳລັບຜູ້ເປັນແລ້ວນີ້ຖືວ່າງ່າຍດາຍ. ກ່ຽວແຕ່ດົນແຕ່ນານ ຫາກຳລັງໄດ້ແຕ່ສອງກະສອບ ພີ່ນ້ອງເອີຍ. ເຂົ້າກໍຢາກບາງໆ. ໂອ້ ດຽວຊຸມເບິ່ງລົດປັ່ນເຂົ້າທາງນັ້ນອີກເທື່ອໜຶ່ງ ພີ່ນ້ອງ. ລົດປັ່ນຄູໂບຕ້າເດີນຕາມ ລຸ້ນນ້ອຍ ສະໜັ່ນຫວັ່ນໄຫວເລີຍທາງນັ້ນ. ໂອ້ ສຳລັບນາໄຮ່ນີ້ ພີ່ນ້ອງເອີຍ ແລ່ນສອງຖ້ຽວ ຖ້ຽວທີສາມແລ້ວແລ້ວ ເພາະວ່າເປັນນາໄຮ່ນ້ອຍ ຍາວ ຍາວກໍຍາວບໍ່ຫຼາຍ ຍາວໜ້ອຍໜຶ່ງ. ນາບໍ່ຄ່ອຍສຸພຽງ ຄັນຊິເວົ້າແລ້ວ ນາແບບເປັນພັກເປັນຂັ້ນແບບນັ້ນນາ ກໍເລີຍໄດ້ເຮັດໄຮ່ນ້ອຍ. ແຕ່ວ່າຄັນຊິເຮັດໄຮ່ຍາວໄຮ່ໃຫຍ່ຫຼາຍ ສະບັດນ້ຳບໍ່ຢູ່ ກໍຊິປະມານນັ້ນມັ້ງ. ກໍຍັງຢູ່ທີ່ ສປປ ລາວ ພີ່ນ້ອງ ລະດູນາແຊງ ປີ 2025. ຖືວ່າສຳເລັດໄຮ່ນ້ອຍນັ້ນເນາະ ກໍເພິ່ນກໍທຳການຈະຂຶ້ນຄັນນາ ຂ້າມຄັນນາມາລົງອີກໄຮ່ໃໝ່. ຈັງຫວະຂ້າມຄັນນານີ້ກໍຕ້ອງໄດ້ເຮັດແບບສະໂລໂມຊັນເດ້ ເພື່ອຄວາມນິ້ມນວນ ເພື່ອຄວາມປອດໄພຂອງລົດເນາະ. ເຂົ້າໄຮ່ນີ້ຄືວ່າຢາກແໜ້ນໜ້ອຍໜຶ່ງຢູ່ ງາມຢູ່. ລົງໄປທາງດ້ານຕໍ່ໜ້າທີ່ເຮົາເຫັນຫັ້ນກໍຖືວ່າໂອເຄຢູ່ເຂົ້ານີ້ ເພາະວ່າໂຕກ່ຽວເມື່ອກີ້ນີ້ມັນຢາກເຂີນໆຢູ່ເນາະ ມັນຢາກເຂີນໆຢູ່ ກໍເລີຍບໍ່ຢາກງາມປານໃດ ຫ່າງໆ. ແຕ່ວ່າລົງມາທາງດ້ານນີ້ສະບັດຊຸ່ມນ້ຳໜ້ອຍໜຶ່ງ ກໍເລີຍເປັນຮວງເປັນໝາກດີກວ່າເຂົ້າເມື່ອກີ້ຫັ້ນ. ອ້າວ ຮູ້ສຶກວ່າຈະກັບຄືນທາງເກົ່າ ບໍ່ໄດ້ແລ່ນອ້ອມແລ້ວ. ເອົາເບິ່ງດູ ຊິເຮັດຈັ່ງໃດ ເພາະວ່າເມື່ອກີ້ນີ້ແລ່ນເຮັດກັບມາທາງເກົ່າທາງນີ້ອີກແລ້ວເດ້. ເອົາ ເຮັດຈັ່ງໃດ ຫຼືວ່າເອົາເຂົ້າລົງຕິ ຫຼືຈັ່ງໃດ ຫຼືວ່າພັກອັນນັ້ນກ່ອນບໍ ພັກຍົກບໍ ຫຼືຈັ່ງໃດ? ຍັງບໍ່ທັນໄດ້ພັກ ສະແດງວ່າເອົາປ່ຽນຜູ້ອັນເອົາເຂົ້າອອກ ປ່ຽນແອັດຢູ່ທາງທ້າຍມາເພີ່ມອີກຜູ້ໜຶ່ງເນາະ. ສຳລັບໂຊເຟີສຳຮອງໂດດລົດໄປວຳແລ້ວ ບໍ່ຢູ່ແລ້ວ. ເອົາ ຄລິບວິດີໂອນີ້ກໍສັ້ນໆ ພີ່ນ້ອງ ເອົາສ່ຳນີ້ສາກ່ອນ ຈົບ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ສະບາຍດີ.